ສື່ຂອງໄຕ້ຫວັນໄດ້ລົງຂ່າວເລື່ອງຂອງການລັກລອບປ່ຽນຖ່າຍອະໄວຍະວະມະນຸດໃນໂຮງໝໍເອກະຊົນຂອງລາວ ກຳລັງເປັນປະເດັນໃຫຍ່ທີ່ຄົນລາວກຳລັງຈັບຕາຢ່າງໃກ້ຊິດ ແລະ ລ່າສຸດກະຊວງສາທາລະນະສຸກໄດ້ສັ່ງໂຈະການດຳເນີນງານເປັນທີ່ຮຽບຮ້ອຍ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ຖືວ່າເປັນປະເດັນໃຫຍ່ທີ່ສັງຄົມລາວ, ໂຊຊຽວລາວກຳລັງຈັບຕາຢ່າງໃກ້ຊິດ, ກໍຄືເລື່ອງຂອງສື່ໄຕ້ຫວັນໄດ້ລົງຂ່າວເລື່ອງຂອງການລັກລອບປ່ຽນຖ່າຍອະໄວຍະວະມະນຸດທີ່ໂຮງໝໍເອກະຊົນແຫ່ງໜຶ່ງຂອງລາວ, ເຊິ່ງຢູ່ບໍ່ໄກຈາກສະຕູດິໂອຂອງເຮົາ. ກຳລັງເປັນປະເດັນໃຫຍ່ທີ່ຄົນລາວຈັບຕາຢ່າງໃກ້ຊິດ, ກໍຄືລ່າສຸດກະຊວງສາທາລະນະສຸກໄດ້ອອກມາເທກແອັກຊັນ, ກໍຄືສັ່ງໂຈະການດຳເນີນງານຂອງໂຮງໝໍດັ່ງກ່າວແລ້ວ. ຄົນທີ່ຈຸດປະເດັນເລື່ອງນີ້ກໍຄື ໂຈເຊບ ອັກຄະລະວົງ ກໍຄືອິນຟູລາວທີ່ວ່າຢູ່ໃນຕ່າງປະເທດ. ທີ່ຈິງແລ້ວໂຈເຊບໄດ້ເປີດເລື່ອງນີ້ມາກ່ອນແລ້ວໃນເດືອນກ່ອນໆ, ແຕ່ວ່າຕອນນັ້ນຄົນຍັງບໍ່ທັນເຊື່ອ, ເລື່ອງກໍເລີຍວ່າງຽບຫາຍໄປ ແລະ ການອອກມາເປີດຂໍ້ມູນຄັ້ງລ່າສຸດ ຄົນກໍຍັງບໍ່ເຊື່ອປານໃດ, ຈົນໂຈເຊບໄດ້ນຳພາບ ແລະ ວິດີໂອພ້ອມກັບລິງຂ່າວ ຈາກແຟນເພຈ The Reporter ເຊິ່ງເປັນສຳນັກຂ່າວຕົ້ນເລື່ອງຈາກປະເທດໄຕ້ຫວັນ ໄດ້ເຜີຍແຜ່ເລື່ອງລາວກ່ຽວກັບໂຮງໝໍ BLL ໃນເວລາ 12 ໂມງຂອງວັນທີ 20 ເດືອນ 7 ປີ 2026 ເຊິ່ງລະບຸຊັດເຈນວ່າໂຮງໝໍ BLL ທີ່ຢູ່ໃນລາວ. ເນື້ອໃນຂອງໂພສແປເປັນພາສາລາວເນາະ, ເຊິ່ງຈະແປເປັນລາຍລະອຽດດັ່ງນີ້. ຄ່າປ່ຽນໄຕ ຫຼືວ່າຄ່າປ່ຽນໝາກໄຂ່ຫຼັງເລີ່ມຕົ້ນຢູ່ທີ່ 150,000 ໂດລາສະຫະລັດ. ນາຍໜ້າຈາກປະເທດຈີນ ແລະ ໄຕ້ຫວັນ ຮ່ວມກັບແພດຊາວຈີນ ສ້າງເຄືອຂ່າຍປ່ຽນຖ່າຍອະໄວຍະວະຂ້າມຊາດຜິດກົດໝາຍພາຍໃນໂຮງໝໍເອກະຊົນແຫ່ງໜຶ່ງໃນ ສປປ ລາວ. ໃນຊ່ວງຕົ້ນລະດູຮ້ອນຂອງປີນີ້, ຜູ້ສື່ຂ່າວຈາກສຳນັກຂ່າວ The Reporter ໄດ້ເດີນທາງໄປທີ່ນະຄອນຫຼວງວຽງຈັນສອງຄັ້ງ, ໂດຍສວມບົດບາດເປັນຍາດຂອງຜູ້ປ່ວຍທີ່ກຳລັງລໍຖ້າການປ່ຽນໝາກໄຂ່ຫຼັງ ເພື່ອສືບສວນເຄືອຂ່າຍອາຊະຍາກຳ ຫຼືວ່າເຄືອຂ່າຍປ່ຽນອະໄວຍະວະຂ້າມຊາດ. ລາຍງານລະບຸວ່າ ນາຍໜ້າຊາວຈີນ ແລະ ນາຍໜ້າຊາວໄຕ້ຫວັນ ໄດ້ນັດພົບຜູ້ສື່ຂ່າວທີ່ໂຮງໝໍມິດຕະພາບ 150 ຕຽງ, ເຊິ່ງເປັນໂຮງໝໍລັດແຫ່ງໃຫຍ່ຂອງລາວ ແລະ ເປັນໜຶ່ງໃນສອງສະຖານພະຍາບານຂອງປະເທດທີ່ສາມາດປ່ຽນຖ່າຍອະໄວຍະວະໄດ້. ແຕ່ຫຼັງຈາກນັ້ນ, ນາຍໜ້າໄດ້ຊັກຊວນໄປເຮັດການຜ່າຕັດທີ່ໂຮງໝໍເອກະຊົນຊື່ BLL Hospital ໂດຍອ້າງວ່າແພດຊາວຈີນມີຄວາມຊ່ຽວຊານຫຼາຍກວ່າ ແລະ ປອດໄພຫຼາຍກວ່າ. ໂຮງໝໍ BLL ຕາມລາຍງານຕັ້ງຢູ່ໃນເຂດຫ່າງໄກ, ມີສະພາບຫ້ອງຜ່າຕັດທີ່ຄ່ອນຂ້າງງ່າຍ ແລະ ກະອຸປະກອນທາງການແພດຈຳກັດ. ທີ່ນັ້ນຜູ້ສື່ຂ່າວໄດ້ຖືກແນະນຳໃຫ້ພົບຊາຍຊາວຈີນອາຍຸປະມານ 70 ປີ, ຜູ້ໃຊ້ຊື່ວ່າທ່ານໝໍເຊິນ. ຈາກວິທີການນຳພາລູກຄ້າ, ຜູ້ສື່ຂ່າວສັນນິຖານວ່ານາຍໜ້າທັງສອງຄົນເປັນສ່ວນໜຶ່ງຂອງເຄືອຂ່າຍຜ່າຕັດປ່ຽນອະໄວຍະວະຂອງຄົນຈີນ. ແຕ່ຍັງມີຄຳຖາມອີກຫຼາຍປະການ ເຊັ່ນ ທີມແພດນີ້ມີປະຫວັດມາແນວໃດ, ເປັນຫຍັງຈຶ່ງໄດ້ຍ້າຍມາດຳເນີນການຢູ່ລາວ? ເຄືອຂ່າຍນີ້ດຳເນີນການແນວໃດ ແລະ ແຫຼ່ງທີ່ມາຂອງອະໄວຍະວະແມ່ນຢູ່ໃສ? ໃນການລົງພື້ນທີ່ຄັ້ງທີສອງ, ນາຍໜ້າຊາວໄຕ້ຫວັນໄດ້ອະນຸຍາດໃຫ້ຜູ້ສື່ຂ່າວເຂົ້າໄປສັງເກດການຜ່າຕັດຂອງຜູ້ປ່ວຍລາຍອື່ນ, ເຮັດໃຫ້ໄດ້ພົບກັບຜູ້ຊ່ຽວຊານໄຕ້ຫວັນຄົນທີໜຶ່ງເນາະ, ຊື່ນາມສົມມຸດໃຊ້ຊື່ວ່າແອລ. ເຖິງແມ່ນວ່າແອລຈະໄດ້ຮັບການປ່ຽນໝາກໄຂ່ຫຼັງ ແລະ ກະລອດຊີວິດ, ແຕ່ລາວລະບຸວ່າ ຂັ້ນຕອນການຮັກສາມີຄວາມສ່ຽງສູງ. ກ່ອນຜ່າຕັດພົບວ່າລະດັບພູມຕ້ານທານຂອງລາວສູງ, ເຊິ່ງຕາມມາດຕະຖານການແພດໃນໄຕ້ຫວັນ ມັກຈະເລື່ອນການຜ່າຕັດເພື່ອຫຼຸດຄວາມສ່ຽງຕໍ່ກັບການປະຕິເສດອະໄວຍະວະ. ແຕ່ວ່າທີມແພດໄດ້ສົ່ງຕົວຢ່າງເລືອດໄປກວດທີ່ຈີນ ແລະ ດຳເນີນການຜ່າຕັດຕໍ່ທັນທີ. ຫຼັງຜ່າຕັດ, ການຕິດຕາມອາການມີໜ້ອຍ, ກໍຄືມີໜ້ອຍຫຼາຍ. ໂດຍຄົນໄຂ້ທີ່ຊື່ແອລລະບຸວ່າ ຫຼັງຈາກຟື້ນຈາກການຜ່າຕັດໄດ້ພຽງ 1 ຊົ່ວໂມງເທົ່ານັ້ນ, ແພດຜູ້ທຳການຜ່າຕັດກໍໄດ້ເດີນທາງກັບຈີນທັນທີ. ເມື່ອກັບໄຕ້ຫວັນ, ລາວຕ້ອງໄດ້ເຂົ້າຮັກສາໃນໂຮງໝໍເປັນເວລາ 2 ເດືອນ. ຫຼັງຈາກການສືບສວນ, ຜູ້ສື່ຂ່າວລະບຸວ່າ ທ່ານໝໍເຊິນມີຊື່ແທ້ວ່າ ເຊິນ ຢູເກົ້າ ເຄີຍຖືກສານຈີນຕັດສິນຈຳຄຸກ 3 ປີ ໃນຄະດີກໍຄືຊື້ຂາຍ ແລະ ກໍເປັນນາຍໜ້າເລື່ອງຂອງການປ່ຽນຖ່າຍອະໄວຍະວະມະນຸດ. ລາຍງານລະບຸອີກວ່າ ລາວຮ່ວມມືກັບແພດຜ່າຕັດປ່ຽນອະໄວຍະວະ 18 ຄົນ, ໂດຍໜຶ່ງໃນນັ້ນກໍຄື ດຣ. ຊົງ ຈົງຢູ ອະດີດຮອງຜູ້ອຳນວຍການໂຮງໝໍໃຫຍ່ແຫ່ງໜຶ່ງຂອງຈີນ ແລະ ກໍເປັນແພດທີ່ເຄີຍຖືກພິພາກສາລົງໂທດໃນຄະດີໄວລຸ້ນອາຍຸ 17 ປີ ຂາຍໝາກໄຂ່ຫຼັງເພື່ອຊື້ໄອໂຟນໃນປີ 2011 ທີ່ຜ່ານມາ. ລາຍງານລະບຸວ່າ ເຖິງແມ່ນຈະເຄີຍຖືກດຳເນີນຄະດີ, ແຕ່ເຄືອຂ່າຍນີ້ຍັງຄົງດຳເນີນງານຕໍ່, ໂດຍຍ້າຍຖານມາຢູ່ລາວ ເນື່ອງຈາກເຫັນວ່າການຄວບຄຸມທາງດ້ານກົດໝາຍອ່ອນກວ່າ, ອີງຕາມຄຳກ່າວຂອງເຊິນ ຢູເກົ້າ. ຕະຫຼອດ 2 ປີທີ່ຜ່ານມາ, ທີມງານຂອງລາວຜ່າຕັດປ່ຽນອະໄວຍະວະປະມານ 2 ຫາ 3 ລາຍຕໍ່ 1 ອາທິດ, ໂດຍເກັບຄ່າບໍລິການລະຫວ່າງ 150,000 ໂດລາສະຫະລັດ ຫາ 180,000 ໂດລາສະຫະລັດຕໍ່ຄັ້ງ. ສ່ວນປະເດັນແຫຼ່ງທີ່ມາຂອງອະໄວຍະວະ, ລາຍງານລະບຸວ່ານາຍໜ້າມັກຈະຫຼີກລ່ຽງການຕອບ ຫຼືວ່າໃຫ້ຂໍ້ມູນບໍ່ສອດຄ່ ອງກັນ. ບາງຄັ້ງອ້າງວ່າມາຈາກຄົນຈີນ, ແຕ່ຕໍ່ມາກໍປ່ຽນເປັນຄົນລາວ, ມຽນມາ, ອິນເດຍ ຫຼືວ່າບັງກະລາເທດ. ແມ່ນວ່ານາຍໜ້າເຄີຍອ້າງວ່າສາມາດໄປພົບຜູ້ບໍລິຈາກໄດ້, ແຕ່ຕະຫຼອດການສືບສວນທັງສອງຄັ້ງ, ຜູ້ສື່ຂ່າວບໍ່ເຄີຍໄດ້ພົບຜູ້ບໍລິຈາກເລີຍ. ເຈົ້າໜ້າທີ່ຕ້ານການຄ້າມະນຸດຄົນໜຶ່ງໃນພາກໃຕ້ຂອງ ສປປ ລາວ ໄດ້ໃຫ້ຂໍ້ມູນກັບສຳນັກຂ່າວວ່າ ຕັ້ງແຕ່ປີ 2023 ເປັນຕົ້ນມາ, ກໍລະນີຊາວລາວຖືກຫຼອກລວງເພື່ອເອົາອະໄວຍະວະແມ່ນເພີ່ມຂຶ້ນຢ່າງຕໍ່ເນື່ອງ, ມີທັງການຫຼອກແຕ່ງງານ, ການຫຼອກຮັບສະໝັກອຸ້ມບຸນ ແລະ ການລັກພາຕົວ. ລາວກ່າວວ່າ ບາງກໍລະນີຜູ້ເສຍຫາຍຖືກຕັດອະໄວຍະວະ ຫຼືວ່າຖືກບັງຄັບໃຫ້ເປັນຂໍທານ, ໂດຍມີການຕັດແຂນ ຫຼືວ່າຕັດຂາ, ແຕ່ບໍ່ຄ່ອຍມີຜູ້ເຂົ້າແຈ້ງຄວາມ. ທາງການຂອງ ສປປ ລາວ ຈຶ່ງໄດ້ເລັ່ງລົນນະລົງໃຫ້ປະຊາຊົນບໍ່ຂາຍອະໄວຍະວະຂອງຕົນເອງ. ນອກຈາກການລົງພື້ນທີ່ສືບສວນແລ້ວ, ສຳນັກຂ່າວ The Reporter ຍັງໄດ້ຮ່ວມມືກັບສຳນັກຂ່າວຜູ້ມີປະສົບການເຮັດວຽກໃນລາວ ແລະ ສຳພາດເຈົ້າໜ້າທີ່ຈາກຫ້ອງການວ່າດ້ວຍຢາເສບຕິດ ແລະ ອາຊະຍາກຳແຫ່ງສະຫະປະຊາຊາດ ຫຼືວ່າ UNODC ເພື່ອສືບຫາຄວາມເຊື່ອມໂຍງຂອງເຄືອຂ່າຍປ່ຽນອະໄວຍະວະຂ້າມຊາດ, ລວມເຖິງຜົນປະໂຫຍດ, ການຂູດຮີດ ແລະ ອາຊະຍາກຳທີ່ກ່ຽວຂ້ອງ, ຕາມທີ່ໄດ້ລາຍງານອ້າງໄວ້. ແລະ ທີ່ຜ່ານໄປກໍຄືເນື້ອໃນຂ່າວຈາກ Reporter ຈາກສື່ຂອງໄຕ້ຫວັນເນາະ ທີ່ວ່າໄດ້ແປເປັນພາສາລາວ, ເຊິ່ງວ່າເນື້ອໃນມັນເປັນແບບນັ້ນ. ແຕ່ເຮົາຂໍໝາຍເຫດໄວ້ກ່ອນ, ກໍຄືຕອນນີ້ຍັງບໍ່ທັນສະຫຼຸບວ່າໂຮງໝໍ BLL ເຂົາຖືກ ຫຼືວ່າເຂົາຜິດເປັນຕາມຂ່າວຫຼືບໍ່ເນາະ, ເພາະວ່າຕອນນີ້ມັນເປັນພຽງຂ່າວທີ່ມາຈາກຝ່າຍດຽວ. ຕອນນີ້ທາງ BLL ຍັງບໍ່ໄດ້ອອກມາເຄື່ອນໄຫວ ຫຼືວ່າຊີ້ແຈງກ່ຽວກັບປະເດັນນີ້ເທື່ອ. ສະນັ້ນ ເພື່ອຄວາມເປັນທຳຂອງເຂົາເຈົ້າ, ຄົນທີ່ຟັງຂ່າວ ຫຼືວ່າເສບຂ່າວ ຢ່າຟ້າວຕັດສິນ ແລະ ກໍຢ່າຟ້າວຟັງຂ່າວແຕ່ຝ່າຍດຽວເນາະ, ຢາກໃຫ້ເສບຂ່າວຢ່າງມີສະຕິ, ເພາະວ່າຕອນນີ້ບາງທີເນາະ BLL ເຂົາເຈົ້າອາດຈະບໍ່ໄດ້ເປັນຄືກັບເນື້ອໃນຂອງຂ່າວທີ່ນຳສະເໜີໄປ, ເພາະວ່າຫຼັກຖານທຸກຢ່າງມັນຍັງບໍ່ທັນໄດ້ຈະແຈ້ງ. ສະນັ້ນ ຕ້ອງໄດ້ລໍຖ້າຄວາມຄືບໜ້າຈາກທາງການເນາະ. ແຕ່ຍອມຮັບວ່າຂ່າວນີ້ສ້າງຄວາມສະເທືອນໄປທົ່ວສັງຄົມລາວ, ຄົນລາວກຳລັງຕິດຕາມຢ່າງໃກ້ຊິດເພື່ອຮັບຊາບຄວາມຄືບໜ້າເລື່ອງນີ້ຢ່າງແທ້ຈິງເນາະ ວ່າມັນຈິງຫຼືບໍ່ຈິງເນາະ. ທຸກຄົນກໍຢາກຈະຮູ້ວ່າມັນແມ່ນແທ້ຫຼືບໍ່. ຖ້າເລື່ອງນີ້ອອກມາເປັນຄວາມຈິງ, ແປວ່າອະໄວຍະວະນັ້ນໄດ້ມາຈາກຄົນລາວຢ່າງແນ່ນອນ, ເພາະວ່າການຖືອະໄວຍະວະຂ້າມຊາດນີ້ເປັນໄປໄດ້ຍາກ, ເນື່ອງຈາກວ່າມັນມີໄລຍະເວລາທີ່ຈຳກັດເນາະ. ອັນນີ້ກໍຄືສິ່ງທີ່ຕ້ອງໄດ້ສືບກັນຕໍ່ເນາະ. ຄຳຖາມຕໍ່ໄປກໍຄືໄດ້ມາຈາກໃຜ, ໄດ້ມາດ້ວຍຮູບການໃດ, ເຕັມໃຈຂາຍ ຫຼືວ່າລັກລອບຕັດຈາກຄົນໄຂ້? ອັນນີ້ຈະເປັນປະເດັນໃຫຍ່ທີ່ສົງໄສຕໍ່ໄປຢ່າງແນ່ນອນ, ທຸກຄົນຈະສືບຢ່າງແນ່ນອນ. ຕອນນີ້ກະຊວງສາທາລະນະສຸກຂອງລາວອອກມາເຄື່ອນໄຫວແລ້ວ, ກໍຄືແປວ່າເລື່ອງນີ້ມັນມີມູນເນາະ, ອາດຈະຈິງ ຫຼືອາດຈະບໍ່ຈິງກໍໄດ້. ສະນັ້ນຕ້ອງລໍຖ້າການກວດສອບຈາກທາງການສາກ່ອນ. ການສືບຂ່າວຊ່ວງນີ້ເນາະ ຢາກໃຫ້ຕິດຕາມຂ່າວຈາກຊ່ອງທາງການ ຫຼືວ່າແຫຼ່ງຂ່າວທີ່ເຊື່ອຖືໄດ້ເທົ່ານັ້ນເນາະ, ເພາະວ່າການປັ່ນຂ່າວມັນຈະເກີດຂຶ້ນໃນຊ່ວງນີ້ແຫຼະ, ເພາະວ່າມັນເປັນປະເດັນໃຫຍ່ທີ່ສັງຄົມໃຫ້ຄວາມສົນໃຈ. ຄືການປ່ຽນຖ່າຍອະໄວຍະວະມະນຸດ ມັນເປັນສິ່ງທີ່ຜິດກົດໝາຍຫຼືບໍ່ ແລະ ກະສາມາດເຮັດໄດ້ຫຼືບໍ່ ແລະ ກະເຮັດໄດ້ໃນກໍລະນີໃດແດ່? ດຽວເຮົາມາເບິ່ງນຳກັນເນາະ. ຄືການປ່ຽນຖ່າຍອະໄວຍະວະມະນຸດມີທັງຖືກກົດໝາຍ ແລະ ກະຜິດກົດໝາຍ, ເຊິ່ງທົ່ວໂລກສາມາດເຮັດໄດ້ເນາະ, ແຕ່ວ່າມັນຂຶ້ນກັບກໍລະນີ, ຂຶ້ນກັບເຄສເນາະ. ບາດນີ້ເຮົາມາເບິ່ງຕົວທີໜຶ່ງ, ການປ່ຽນຖ່າຍອະໄວຍະວະທີ່ຖືກກົດໝາຍເຮັດໄດ້ໃນກໍລະນີດັ່ງຕໍ່ໄປນີ້. ຜູ້ທີ່ວ່າຈະບໍລິຈາກໃຫ້ຄວາມຍິນຍອມໂດຍຄວາມສະໝັກໃຈ, ໝາຍຄວາມວ່າຈະບໍ່ໄດ້ຖືກບັງຄັບ, ບໍ່ໄດ້ຖືກຂູ່ເຂັນ, ບໍ່ມີການແລກປ່ຽນເນາະ, ກໍຄືຜູ້ທີ່ຈະບໍລິຈາກໃຫ້ດ້ວຍຄວາມເຕັມໃຈເນາະ. ຄືຜູ້ບໍລິຈາກນີ້ຈະຍັງມີຊີວິດ ຫຼືວ່າເສຍຊີວິດກໍໄດ້, ສ່ວນໃຫຍ່ຈະເຮັດເອກະສານຍິນຍອມບໍລິຈາກລ່ວງໜ້າ. ຕົວຢ່າງຄື ຂ້ອຍມີຄວາມປາດຖະໜາທີ່ຈະບໍລິຈາກຮ່າງກາຍ, ຖ້າວ່າຂ້ອຍເສຍຊີວິດໄປປຸບ ຢາກໄດ້ຫົວໃຈ, ຢາກໄດ້ປອດ, ຢາກໄດ້ຫຍັງກໍແລ້ວແຕ່, ກໍຄືສາມາດເອົາໄປໄດ້, ເພາະວ່າຂ້ອຍຍິນຍອມຕັ້ງແຕ່ຂ້ອຍຍັງບໍ່ທັນເສຍຊີວິດ. ຫຼືຂ້ອຍບໍ່ເສຍຊີວິດກໍຕາມ, ຂ້ອຍຢາກບໍລິຈາກໝາກໄຂ່ຫຼັງເບື້ອງໜຶ່ງໃຫ້ກັບຍາດພີ່ນ້ອງ ຫຼືວ່າຫຍັງກໍແລ້ວແຕ່, ສາມາດເຮັດໄດ້ຄືກັນ. ແລະ ຕໍ່ມາກໍຄືຈະຕ້ອງບໍ່ມີການຊື້ຂາຍ ຫຼືວ່າຮັບເງິນ ຫຼືວ່າຜົນຕອບແທນຕ່າງໆ ສຳລັບອະໄວຍະວະອັນນັ້ນເນາະ, ກໍຄືໃຫ້ໝາກໄຂ່ຫຼັງໄປກໍໃຫ້ໄປຟຣີໆ ເຕັມໃຈ, ກໍຄືຈະບໍ່ມີການຮັບຜົນປະໂຫຍດຕອບແທນແຕ່ຢ່າງໃດ. ຖ້າມີຜົນປະໂຫຍດເຂົ້າຂ່າຍເລື່ອງຂອງການຄ້າມະນຸດ ຫຼືວ່າຊິ້ນສ່ວນມະນຸດ. ຕົວຢ່າງ ພໍ່ແມ່ເອົາໃຫ້ລູກ, ຕົວຢ່າງລູກເຈັບປ່ວຍໄຂ່ຫຼັງລົ້ມເຫຼວ ຫຼືວ່າຫຍັງກໍແລ້ວແຕ່, ພໍ່ແມ່ຢາກຈະແບ່ງໝາກໄຂ່ຫຼັງໃຫ້ໜ່ວຍໜຶ່ງ ສາມາດເຮັດໄດ້ເນາະ ຖ້າວ່າມັນເຂົ້າກັນ. ຕົວຢ່າງພໍ່ໃຫ້ລູກ ຫຼືວ່າແມ່ໃຫ້ລູກ ຫຼືວ່າລູກໃຫ້ພໍ່ແມ່ກໍແລ້ວແຕ່, ມັນເປັນການຢື້ຊີວິດໃຫ້ກັນໃນຄອບຄົວ, ເພາະວ່າການໃຫ້ຄົນອື່ນ ກໍຄືມັນມີຄວາມສ່ຽງເນາະ ທີ່ວ່າອະໄວຍະວະມັນຈະບໍ່ເຂົ້າກັນ, ແຕ່ຖ້າວ່າເປັນຄົນໃນຄອບຄົວ ມີໂອກາດທີ່ຈະເຂົ້າກັນສູງ. ແລະ ຕໍ່ມາກໍຄືດຳເນີນການໂດຍໂຮງໝໍ ແລະ ກະທີມແພດທີ່ໄດ້ຮັບອະນຸຍາດເທົ່ານັ້ນ. ຄືມັນບໍ່ແມ່ນວ່າໝໍທຸກຄົນສາມາດທີ່ຈະຜ່າຕັດປ່ຽນຖ່າຍອະໄວຍະວະໄດ້ເນາະ, ອັນນີ້ເປັນສິ່ງທີ່ມັນມີການຄວບຄຸມພິເສດເອົາໄວ້ເນາະ, ຕ້ອງແມ່ນໂຮງໝໍທີ່ໄດ້ມາດຕະຖານ, ໄດ້ຮັບການຍອມຮັບຈາກພາກລັດ ແລະ ກະມີທີມແພດທີ່ໄດ້ຮັບໄວ້ວາງໃຈວ່າຊ່ຽວຊານພຽງພໍທີ່ຈະປ່ຽນຖ່າຍອະໄວຍະວະໄດ້. ຄົນທີ່ຈະທຳການປ່ຽນຖ່າຍຕ້ອງແມ່ນແພດໝໍທີ່ຊ່ຽວຊານສະເພາະດ້ານ, ເພາະວ່າຕ້ອງໄດ້ທຳການປະເມີນ, ການທົດສອບ, ເພາະ າະວ່າມັນບໍ່ໄດ້ແປວ່າອະໄວຍະວະທຸກອັນນີ້ມັນຈະເຂົ້າກັບຄົນອື່ນໄດ້. ລວມທັງສະຖານທີ່ຕ້ອງໄດ້ມາດຕະຖານ, ຫ້ອງຜ່າຕັດກໍຕ້ອງໄດ້ມາດຕະຖານ ແລະ ກໍເຄື່ອງມືຮັບໃຊ້ການປ່ຽນຖ່າຍກໍຕ້ອງໄດ້ມາດຕະຖານເຊັ່ນດຽວກັນ. ແລະ ຕໍ່ມາກໍຄືເລື່ອງຂອງການປະຕິບັດຕາມກົດໝາຍ ແລະ ກໍຈັນຍາບັນທາງການແພດ, ອັນນີ້ຈຳເປັນສຳຄັນເນາະ, ເຊິ່ງວ່າຕ້ອງໄດ້ເຮັດແບບນີ້ ມັນຈຶ່ງຖືກກົດໝາຍ, ກໍຄືການດຳເນີນການທຸກຢ່າງຕ້ອງເປັນໄປຕາມລະບຽບກົດໝາຍ ແລະ ກໍຂັ້ນຕອນຂອງການແພດເທົ່ານັ້ນ. ຄືທ່ານໝໍຄົນໃດຄົນໜຶ່ງບໍ່ສາມາດເຮັດຕາມອຳເພີໃຈໄດ້, ໝາຍຄວາມວ່າມັນຕ້ອງມີການວາງແຜນມາກ່ອນ, ເຮັດຕາມແຜນເທົ່ານັ້ນ, ມັນຈະບໍ່ມີການປ່ຽນແຜນຫາກບໍ່ມີກໍລະນີສຸກເສີນເກີດຂຶ້ນ. ແລະ ບັດນີ້ເຮົາມາເບິ່ງການປ່ຽນຖ່າຍອະໄວຍະວະທີ່ຜິດກົດໝາຍເນາະ, ມັນມີຮູບການໃດແດ່ທີ່ເຂົ້າຂ່າຍເລື່ອງຂອງການຜິດກົດໝາຍ? ໜຶ່ງ ກໍຄືເລື່ອງຂອງການຊື້ຂາຍອະໄວຍະວະເພື່ອຫວັງຜົນກຳໄລ, ຢ່າງທີ່ມັນເປັນຂ່າວໃນປັດຈຸບັນ, ມັນມີນາຍໜ້າ, ມີແພດໝໍອີ່ຫຍັງຕ່າງໆມາຈາກຕ່າງປະເທດ, ອັນນີ້ເຂົ້າຂ່າຍຜິດກົດໝາຍ 100% ຢູ່ແລ້ວເນາະ. ຕົວທີໜຶ່ງກໍຄືຊື້ຂາຍອະໄວຍະວະເພື່ອຫວັງຜົນກຳໄລ, ເກັງກຳໄລ. ນີ້ເປັນການຄ້າມະນຸດ ຫຼືວ່າຊິ້ນສ່ວນມະນຸດຢ່າງຊັດເຈນ, ເຊິ່ງເປັນສິ່ງທີ່ຜິດກົດໝາຍ ແລະ ກະທົ່ວໂລກກຳລັງໃຫ້ຄວາມສຳຄັນ ແລະ ພະຍາຍາມທີ່ຈະຕ້ານໃຫ້ໄດ້ຫຼາຍທີ່ສຸດ, ເພາະມັນມີແນວໂນ້ມສູງສຳລັບຜູ້ທີ່ວ່າຕ້ອງການປ່ຽນຖ່າຍອະໄວຍະວະ, ໝາຍຄວາມວ່າເຖົ້າແກ່ມາແລ້ວ, ໝາກໄຂ່ຫຼັງເສື່ອມໂຊມ, ຕັບເສື່ອມໂຊມ ອີ່ຫຍັງກໍແລ້ວແຕ່ເນາະ, ຄົນມີເງິນເຂົາຢາກປ່ຽນຖ່າຍ, ອັນນີ້ມັນມີຫຼາຍເນາະ, ສະນັ້ນຕ້ອງໄດ້ລະມັດລະວັງ. ແລະ ຕໍ່ມາເນາະ ມີນາຍໜ້າເກັບຄ່ານາຍໜ້າ ຫຼືວ່າຈັດຫາຜູ້ບໍລິຈາກ, ອັນນີ້ກໍເປັນສິ່ງທີ່ຜິດກົດໝາຍ 1,000,000% ຢູ່ແລ້ວ ສຳລັບຜູ້ທີ່ວ່າມີນາຍໜ້າເນາະ. ຄືການຄ້າອະໄວຍະວະມະນຸດແມ່ນເປັນຂະບວນການ, ມັນເຮັດຜູ້ໜຶ່ງຜູ້ດຽວບໍ່ໄດ້, ຕ້ອງເຮັດເປັນຂະບວນການ, ເຊິ່ງຈະເປັນການປະກອບມີນາຍໜ້າເນາະ ທີ່ເຮັດໜ້າທີ່ໃນເລື່ອງຂອງການຈັດຫາຄົນທີ່ຕ້ອງການຂາຍອະໄວຍະວະ, ສ່ວນໃຫຍ່ຈະເນັ້ນໄປທີ່ກຸ່ມຄົນຈົນຕ້ອງການເງິນທີ່ວ່າຕົກເປັນເຫຍື່ອ ແລະ ຜູ້ຮ່ວມຂະບວນການສຳຄັນຂາດບໍ່ໄດ້ກໍຄືໝໍເນາະ, ໝໍທີ່ວ່າຜ່າຕັດນີ້ລະ, ເພາະວ່ານາຍໜ້າຜູ້ດຽວເຮັດບໍ່ໄດ້ເນາະ, ບໍ່ສາມາດທີ່ຈະຜ່າຕັດໄດ້, ສະນັ້ນມັນຕ້ອງມີໝໍຮ່ວມຂະບວນການຢ່າງແນ່ນອນ. ແລະ ຕໍ່ມາທີ່ຜິດກົດໝາຍກໍຄືລັກລອບນຳອະໄວຍະວະຂ້າມຊາດ, ຕົວຢ່າງນຳຈາກຈີນ ຫຼືວ່ານຳຈາກໄຕ້ຫວັນເຂົ້າມາປ່ຽນໃນລາວ, ອັນນີ້ຜິດກົດໝາຍຢ່າງແນ່ນອນ. ກໍຄືຕອນນີ້ກຳລັງລະບາດໜັກ ເພາະວ່າກົດໝາຍຂອງຫຼາຍປະເທດກໍມີຄວາມເດັດຂາດ, ລົງໂທດໜັກສູງສຸດເຖິງປະຫານຊີວິດ. ສະນັ້ນ ການເຄື່ອນຍ້າຍອະໄວຍະວະໄປປ່ຽນທີ່ປະເທດອື່ນໃກ້ຄຽງຈຶ່ງເປັນທາງເລືອກທີ່ດີທີ່ສຸດ. ຕົວຢ່າງຄືບໍລິຈາກຢູ່ຈີນເນາະ, ແຕ່ວ່າກົດໝາຍຈີນມັນແຮງເນາະ, ສູງສຸດເຂົາປະຫານຊີວິດເລີຍ. ສະນັ້ນຕ້ອງໄດ້ຍ້າຍປະເທດໃດປະເທດໜຶ່ງທີ່ກົດໝາຍອ່ອນແອ ທີ່ຄິດວ່າໜ້າຈະກົດໝາຍບໍ່ແຮງສ່ຳກັບຈີນ, ເຂົາກໍຈະຍ້າຍໄປ. ແຕ່ວ່າການເຄື່ອນຍ້າຍອະໄວຍະວະຂ້າມປະເທດນີ້ ຖາມວ່າຜິດກົດໝາຍ 100% ບໍ່ແມ່ນເນາະ, ບາງທີນີ້ໄດ້ຮັບການອະນຸຍາດຈາກລັດຖະບານ ຫຼືວ່າທາງການທີ່ກ່ຽວຂ້ອງ ກໍສາມາດເຮັດໄດ້. ຕົວຢ່າງ ໃນປະເທດນີ້ເນາະ ມີອະໄວຍະວະທີ່ຄົນເຂົາຕາຍໄປແລ້ວ ເຂົາບໍລິຈາກວ່າຊີ້ເນາະ, ແຕ່ວ່າອີກປະເທດໜຶ່ງຕ້ອງການ ກຳລັງຢູ່ໂຮງໝໍ ເຄື່ອນຍ້າຍບໍ່ໄດ້, ເຂົາກໍຈະເຄື່ອນຍ້າຍອະໄວຍະວະນີ້ໄປໃຫ້ຄົນໃນປະເທດໜຶ່ງ, ແຕ່ວ່າຕ້ອງຜ່ານທາງການຫຍັງແລ້ວແຕ່, ກໍຄືທຸກຢ່າງມັນຕ້ອງຖືກຕ້ອງ, ແຕ່ໄລຍະເວລາກໍຕ້ອງກະທັດຮັດ ແລະ ກໍຕ້ອງໄວ, ເພາະວ່າແຕ່ລະອະໄວຍະວະນີ້ມັນມີໄລຍະເວລາຈຳກັດເນາະ. ແລະ ຕົວຕໍ່ມາທີ່ຜິດກົດໝາຍແນ່ນອນ ກໍຄືເລື່ອງຂອງການບັງຄັບ, ການຫຼອກລວງ ຫຼືວ່າການຄ້າມະນຸດເພື່ອເອົາອະໄວຍະວະ. ວິທີການແບບນີ້ເນາະ ກໍຄືພົບເຫັນຫຼາຍທີ່ເກີດຂຶ້ນຕາມຂ່າວ, ເຫຍື່ອສ່ວນໃຫຍ່ຈະແມ່ນຖືກຫຼອກລວງມາເຮັດວຽກຢ່າງອື່ນ, ຕົວຢ່າງຄືມາແຕ່ງງານ ຫຼືວ່າຫຍັງກໍແລ້ວແຕ່, ແຕ່ສຸດທ້າຍເປົ້າໝາຍຫຼັກກໍຄືແມ່ນການມາເພື່ອອະໄວຍະວະໄປຂາຍຕໍ່, ເພາະວ່າອະໄວຍະວະໜຶ່ງຊິ້ນມັນໃຫ້ຄ່າຕອບແທນ ຫຼືວ່າໃຫ້ຜົນຕອບແທນຄ່ອນຂ້າງທີ່ຈະສູງ, ມັນແພງວ່າຊັ້ນຊະເນາະ. ແລະ ການຜ່າຕັດໃນສະຖານທີ່ທີ່ບໍ່ໄດ້ຮັບອະນຸຍາດ ຫຼືວ່າບໍ່ປະຕິບັດຕາມກົດໝາຍ, ອັນນີ້ກໍເປັນສິ່ງທີ່ຜິດກົດໝາຍເຊັ່ນດຽວກັນ. ໂດຍປົກກະຕິແລ້ວ ສະຖານທີ່ທີ່ຈະມີການປ່ຽນຖ່າຍອະໄວຍະວະໄດ້ ມັນມີພຽງໂຮງໝໍໃຫຍ່ລະດັບປະເທດເທົ່ານັ້ນ, ສ່ວນໃຫຍ່ຈະເປັນຂອງລັດ, ເພາະມາດຕະການມັນຄຸມເຂັ້ມກວ່າ ແລະ ກໍສອດຄ່ອງກັບລະບຽບກົດໝາຍ ແລະ ກໍຈະມີຊ່ຽວຊານທີ່ສູງທີ່ສຸດໃນປະເທດນັ້ນໆດ້ວຍ, ສ່ວນໃຫຍ່ຈະຢູ່ທີ່ໂຮງໝໍລັດເນາະ. ແລະ ບັດນີ້ເຮົາມາເບິ່ງອະໄວຍະວະທີ່ສາມາດປ່ຽນຖ່າຍໄດ້ໃນປັດຈຸບັນມີຕົວໃດແດ່, ເຊິ່ງຫຼາຍຄົນອາດຈະຍັງບໍ່ຮູ້. ຕົວທີໜຶ່ງ ອັນດັບໜຶ່ງເລີຍທີ່ວ່າປ່ຽນຫຼາຍທີ່ສຸດກໍຄືໝາກໄຂ່ຫຼັງເນາະ, ອັນນີ້ເປັນການປ່ຽນຫຼາຍທີ່ສຸດທີ່ພົບໃນຄົນໄຂ້ກຸ່ມຄົນມີເງິນເນາະ, ອັນນີ້ຄືປ່ຽນຫຼາຍທີ່ສຸດ. ສອງມາກໍແມ່ນຕັບ ກໍສາມາດປ່ຽນໄດ້, ສາມມາແມ່ນຫົວໃຈ ແລະ ຕໍ່ມາກໍແມ່ນປອດ, ຕັບອ່ອນ, ລຳໄສ້ນ້ອຍ, ແກ້ວຕາ ແລະກະຜິວໜັງ, ກະດູກ, ເສັ້ນເອັນ, ເສັ້ນເລືອດ, ລີ້ນຫົວໃຈ, ໄຂກະດູກ, ເຊວຕົ້ນກຳເນີດ, ເມັດເລືອດ ແລະກະມື, ແຂນ, ໃບໜ້າ, ມົດລູກ, ອະໄວຍະວະເພດ, ຊ່ອງຄອດ, ສະໝອງ ແລະ ອັນນີ້ກໍຄືອະໄວຍະວະທີ່ມັນສາມາດປ່ຽນໄດ້ໃນຕອນນີ້ ແລະກະມັນຍັງມີຫຼາຍປະເທດທີ່ພະຍາຍາມທີ່ຈະປ່ຽນຫົວເນາະ, ແຕ່ວ່າຕອນນີ້ຄືຍັງບໍ່ມີເຄສທີ່ມັນປະສົບຄວາມສຳເລັດເທື່ອເນາະ, ຕອນນີ້ມີແຕ່ເຄສທີ່ມັນລົ້ມເຫຼວເນາະ, ແຕ່ວ່າຍັງຢູ່ໃນຂັ້ນຕອນຂອງຄວາມພະຍາຍາມຂອງທາງດ້ານການແພດຂອງຫຼາຍປະເທດທີ່ຢາກຈະປ່ຽນຫົວມະນຸດຈາກຄົນໜຶ່ງໄປສູ່ຄົນໜຶ່ງ, ແຕ່ວ່າຕອນນີ້ຍັງບໍ່ທັນສຳເລັດເທື່ອເນາະ, ແຕ່ທີ່ເວົ້າມາກ່ອນໜ້ານີ້ກໍຄືສຳເລັດທັງໝົດແລ້ວ. ຄືຕອນນີ້ແທບຈະເປັນໄປໄດ້ທຸກຢ່າງແລ້ວ, ແຕ່ວ່າມັນຂຶ້ນກັບລະດັບຄວາມຊ່ຽວຊານທາງດ້ານການແພດ ແລະ ກະເຄື່ອງມືທາງການແພດຂອງແຕ່ລະປະເທດນຳດ້ວຍ, ບໍ່ແມ່ນວ່າປະເທດໃດກໍສາມາດທີ່ຈະເຮັດໄດ້. ສິ່ງໜຶ່ງທີ່ໜ້າກັງວົນທີ່ສຸດກໍຄືທຸກໆການຄ້າຊິ້ນສ່ວນມະນຸດຈະມີໝໍຊ່ຽວຊານກ່ຽວຂ້ອງສະເໝີເນາະ, ເພາະວ່າໝໍທຳມະດາ ຳມະດາກໍເຮັດບໍ່ໄດ້ ຕ້ອງແມ່ນໝໍຊ່ຽວຊານເທົ່ານັ້ນເນາະ. ສະນັ້ນບໍ່ແປກໃຈວ່າເປັນຫຍັງຄົນໄຂ້ຫຼາຍຄົນຢ້ານເນາະ ຢ້ານທ່ານໝໍນີ້ລັກອະໄວຍະວະ ໃນຂະນະທີ່ຕົນເອງເຂົ້າໄປຮັບການຜ່າຕັດ ເພາະວ່າຕົວເອງຖືກສະຫຼົບໄປເນາະ ກໍບໍ່ຮູ້ວ່າເຂົາຜ່າຕັດຫຍັງແດ່ ສ່ວນໃຫຍ່ກໍບໍ່ຮູ້ດອກ ເຂົາຜ່າຫຍັງຫຍັງກໍບໍ່ຮູ້ດອກ ສ່ວນຫຼາຍກະຖ້າເປັນການຜ່າຕັດໃຫຍ່ກໍຈະສະຫຼົບເນາະ. ສະນັ້ນຄົນໄຂ້ຫຼາຍຄົນຈຶ່ງບໍ່ຄ່ອຍໄວ້ໃຈໝໍ ແລະກໍຕ້ອງໄດ້ມີຍາດພີ່ນ້ອງໄປເຝົ້າຢ່າງໃກ້ຊິດເນາະ. ມັນມີຫຼາຍອະໄວຍະວະທີ່ຖືກຕັດອອກໄປແລ້ວ ແຕ່ວ່າຄົນໄຂ້ກໍມີຊີວິດຢູ່ ຕົວຢ່າງຄືພວກຖົງນ້ຳບີ ຫຼືວ່າອີ່ຫຍັງຕ່າງໆ ພວກໝາກໄຂ່ຫຼັງບາງສ່ວນເນາະ ຕັດອອກໄປມັນກໍຢູ່ໄດ້ຄືເກົ່າເນາະ. ນີ້ແຫຼະຄືພວກອະໄວຍະວະທີ່ມັນເປັນຄູ່ ຕັດອອກໜຶ່ງອັນ ກະຢູ່ໄດ້ປົກກະຕິ ຄົນໄຂ້ກໍບໍ່ຮູ້ ໃຊ້ຊີວິດປົກກະຕິ ມັນຈະມີອາການເລັກໆນ້ອຍໆທີ່ເປັນຜົນຂ້າງຄຽງ ແຕ່ຖ້າວ່າບໍ່ແມ່ນແພດຊ່ຽວຊານແທ້ກໍບໍ່ຮູ້ເນາະ ຄົນທົ່ວໄປບໍ່ຮູ້ຢ່າງແນ່ນອນເນາະ. ແລະບັດນີ້ ເລື່ອງນີ້ຕ້ອງໄດ້ຕິດຕາມນຳກັນໄປຍາວໆ ລໍຖ້າການເຄື່ອນໄຫວຈາກ BLL ແລະກະກະຊວງສາທາລະນະສຸກເທົ່ານັ້ນເນາະ ບໍ່ຟ້າວໄປຕັດສິນວ່າເຂົາຖືກຫຼືເຂົາຜິດເນາະ. ໂຕນີ້ຕ້ອງໄດ້ລໍຖ້າການເຄື່ອນໄຫວຈາກເຂົາເຈົ້າ ເພາະວ່າຕອນນີ້ທາງພາກສ່ວນທີ່ກ່ຽວຂ້ອງຂອງ BLL ເຂົາເຈົ້າກໍຍັງບໍ່ທັນໄດ້ອອກມາໃຫ້ຂໍ້ມູນ ຫຼືວ່າຍັງບໍ່ມີການເຄື່ອນໄຫວອອກມາຕອບໂຕ້ ຫຼືວ່າແຈ້ງຂໍ້ມູນໃຫ້ກັບສັງຄົມວ່າມັນເປັນເລື່ອງຈິງຫຼືເລື່ອງບໍ່ຈິງ. ຕອນນີ້ຕ້ອງລໍຖ້າກະຊວງສາທາລະນະສຸກເຂົ້າໄປກວດສອບອີກເທື່ອໜຶ່ງ ເພາະວ່າຕອນນີ້ຂ່າວມັນອອກມາແຮງ ຫຼາຍຄົນກະຕິດຕາມຢ່າງໃກ້ຊິດ ແຕ່ວ່າຍັງບໍ່ມີຄວາມຄືບໜ້າ ຕ້ອງລໍຖ້າ ໜ້າຈະໃຊ້ເວລາພັກໜຶ່ງແຫຼະ ເພາະວ່າຕອນນີ້ມັນກະຜ່ານມາດົນເຕີບແລ້ວເນາະ ມັນກະໃຊ້ເວລາດົນເນາະ ຫຼັກຖານຫຍັງຕ່າງໆ ບໍ່ຮູ້ວ່າມັນຈະຢູ່ຄືເກົ່າຫຼືບໍ່ ຖ້າວ່າເຂົາເຈົ້າກະທຳຜິດແທ້. ແຕ່ທັງນີ້ທັງນັ້ນເນາະ ຖ້າວ່າມີຄວາມຄືບໜ້າກ່ຽວກັບເລື່ອງນີ້ ທາງລາຍການຂອງເຮົາຈະພະຍາຍາມອັບເດດ ແລະກະລາຍງານໃຫ້ທ່ານໄດ້ຊາບໄດ້ໄວທີ່ສຸດເນາະ. ແຕ່ວ່າຕອນນີ້ຕ້ອງລໍຖ້າກ່ອນ ຢ່າຟ້າວເຊື່ອຂ່າວທີ່ບໍ່ເປັນທາງການທີ່ອອກມາເນາະ ຕ້ອງໄດ້ລະວັງ ເສບຂ່າວຢ່າງມີສະຕິ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົາເກັບມາເລົ່າສູ່ຟັງເນາະ. ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນທີ່ຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນປັດຈຸບັນ ມາຕອນນີ້ກຳລັງດີ ແຫຼ່ງທ່ອງທ່ຽວກຳລັງຄຶກຄັກ ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ຫາກທ່ານບໍ່ມີການວາງແຜນທີ່ດີກ່ອນທີ່ຈະເຂົ້າມາ ບາງທີມາແລ້ວງົງໆ ແບບນີ້ກໍຈະເຮັດໃຫ້ຖືກເອົາປຽບໄດ້ງ່າຍ. ທ່ານສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migura.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີໆເນາະ ເຊິ່ງວ່າຂໍ້ມູນທີ່ທ່ານຈະໄດ້ກໍຄື ຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີຢູ່ສາມຮູບແບບ, ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ສະໝັກງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ migura.com. ທ່ານທີ່ຍັງສະໝັກບໍ່ເປັນ, ກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.